ສະບາຍດີ, ຕໍ່ໄປເຮົາມາເບິ່ງຊັ້ນສອງຕໍ່. ຊັ້ນສອງ, ສຳລັບຊັ້ນສອງກະຊິປະມານນີ້ເນາະ, ຂຶ້ນມາບັນໄດຈາກຊັ້ນໜຶ່ງມານີ້ ແລ້ວກະວົນມານີ້ປຶບ ຂຶ້ນມາກະຈະ ອັນນີ້ເປັນຫ້ອງນອນດ້ານໜ້າສຸດຂອງເຮືອນນີ້. ເຮົາມາເບິ່ງຕາມຮູບຊົງທີ່ເຮົາຢາກໄດ້ຕາມນີ້. ນີ້ຫ້ອງນອນໃຫຍ່ຢູ່ນີ້ ແລ້ວກະມີລະບຽງຢູ່ນີ້. ຂຶ້ນມາກະຈະເພາະຫ້ອງໂຖງ ເປັນພື້ນທີ່ຫ້ອງໂຖງ ແລ້ວກະເປັນເຂົ້າຫ້ອງນອນນີ້ ແລ້ວກະອອກລະບຽງ. ແລະ ອັນນີ້ກະເປັນຫ້ອງນອນ. ຊັ້ນສອງນີ້ມີສາມຫ້ອງນອນ ແລ້ວກະມີໜຶ່ງຫ້ອງນ້ຳ ກະໜຶ່ງຫ້ອງນ້ຳຢູ່ນີ້. ມີສາມຫ້ອງນອນ ໜຶ່ງ ສອງ ສາມ ກະມີຫ້ອງນ້ຳ ມີລະບຽງ. ແລ້ວເມື່ອເຮົາເອົາທຸກຢ່າງອອກໝົດ ກະມັນຈະໄດ້ຮູບຊົງຕາມທີ່ເຮົາຢາກໄດ້ເລີຍ, ອົງປະກອບກະຕາມທີ່ເຮົາຢາກໄດ້ ກະຊິປະມານນີ້ເດີ. ແລ້ວຊິສົ່ງເປັນຮູບເປັນວິດີໂອໃຫ້.